ມາເບິ່ງສະພາບເມື່ອຄືນນີ້. ຄືນນີ້ປະມານຈັກໂມງວະ? ປະມານ 11 ໂມງເນາະ ປະມານ 11 ໂມງ ຫຼືວ່າ 23 ໂມງນີ້ແຫຼະ. ໂອ້ຍ ຝົນຕົກເມື່ອຄືນນີ້ແຮງໆ ພີ່ນ້ອງເອີຍ. ມາເບິ່ງສະພາບ ໂອ້ ຜົນງານເພິ່ນເຮັດຄືນນີ້ ໝາກມ່ວງຫຼົ່ນກອງພູນຢູ່ພີ້ເນາະ. ຕາຍ ໝາກມ່ວງຂ້ອຍ ເບິ່ງແດ່. ໂອ້ ໝາກມ່ວງກຳລັງຊິແກ່ ຫຼົ່ນເບິດໂທ້. ປາດໂທ້ ເອົາພາຍຸບໍ່ລົງກໍບໍ່ໄດ້ກິນທົ່ວແຫຼະ. ເອີ ແຕ່ວ່າເນາະ ເນາະ ຄືນນີ້ ໂອ້ຍ ໃຊ່ວ່າເປັນຕາຢ້ານ. ແມ່ນບໍ່ ຫຼົ່ນແຕ່ຢູ່ນີ້. ອັນແມ່ເຕີວ່າຢູ່ທົ່ງນາພຸ້ນກໍມີເດ້ ນ້ຳໄຫຼໄປຢູ່ພຸ້ນ ຢູ່ໄຮ່ນາພຸ້ນເດ້ ບໍ່ໄດ້ແມ່ນໄຮ່ນາໃກ້ນີ້ເດ້. ຕາຍ ໝາກມ່ວງກຳລັງອັນນັ້ນ. ໂພດວ່າ ແຮງໆ ລົມນະ ລົມກໍເປັນແຮງນັ້ນເດ້ເນາະ ເປັນຕາຢ້ານເດ້ລົມກໍ. ອັນເພາະວ່າເຈັກແຫຼະພີ່ນ້ອງເອີຍ ເຮົາກໍບໍ່ໄດ້ເວົ້າບໍ່ໄດ້ເນາະ ບາງທີຫຼັງຄົງຫຼັງຄາກໍຍັງບໍ່ທັນໄດ້ສັງເກດເບິ່ງຈັກທີ ຍັງບໍ່ໄດ້ ບໍ່ມີລະວ່າເວົ້າ ວ່າແຫຼະ. ຕາດ ສະຫວ່າງມ່ວງ ຫາດຽວຢູ່ ຕ້ອງມາຟາດເອົາໝາກມ່ວງເຮົານີ້ ອັນນີ້ ລົມມັນສາດໄປຊິໄດ້ ໄດ້ຊາມໜຶ່ງພີ່ນ້ອງເອີຍ ຫຼັງຄາກໍບໍ່ໄດ້ຂຶ້ນເບິ່ງເນາະ ແຕ່ວ່າມີ ຈັກ ອ້າວ ມັນຫຼົ່ນຄ້າງຢູ່ແລ້ວນີ້ ສ່ວນຫຼາຍຊິຫຼົ່ນຂ້າງຫຼັງຄາພຸ້ນ ໄດ້ຊາມໜຶ່ງພໍດີ. ວ້າ ຊ່ຳຊິກິນພີ່ນ້ອງເອີຍເນາະ ແມ່ອັນນັ້ນກະ ລົມສາດລົມຕີໄປນະ ລົ້ມເບິດເລີຍ. ໄປສັ່ງຂີ້ຢາ ອັນນີ້ ມຶງແນ່ ອັນຜ້າກັນເປື້ອນຂ້ອຍຈະປົບເຂົ້າໃນພຸ້ນ ເບິດເລີຍ. ຜົນງານພີ່ນ້ອງເອີຍ ທຳມະຊາດ ທຳມະຊາດຈັດການ ບໍ່ຈັກຄວາມຊິເວົ້າໃຜກໍໄດ້ ເປີດໄປເບິດເລີຍ. ໂອ້ຍ ເລີກຂຶ້ນແບບນີ້ເລີຍ. ດີທໍ່ເຮືອນລຸງໃຫຍ່ນັ້ນ ມີທໍ່ບັກມ່ວງຫຼົ່ນເທົ່ານັ້ນ ກອງພຸ້ນ ບັກມ່ວງຫຼົ່ນເກືອບເບິດ. ນີ້ສະພາບເຮືອນເພິ່ນ ຜົນງານຕົກເທື່ອດຽວ ຕົກຄືນດຽວ ນ້ຳເຕັມຢູ່ໄຮ່ນາ ເບິດເລີຍພີ່ນ້ອງ. ລຸງໃຫຍ່ວ່າຊິ ວານນີ້ໃຫ້ເຂົາລົງຫວ່ານ ໃຫ້ເຂົາລົງໄຖນາໃຫ້ ວ່າມື້ວັນທິດມື້ນີ້ແຫຼະວ່າຊິລົງຫວ່ານ ເຮັດນາຫວ່ານ. ບັດນີ້ຝົນຕົກແລ້ວມື້ຄືນນີ້ ເຈັບເລີຍ ເບິດເລີຍພີ່ນ້ອງເອີຍ. ເບິ່ງຫຼັງຄາເຮືອນຄົນພຸ້ນ ແຕ່ລະຫຼັງຄາໄປເບິດ. ເຈັບມັບ. ມື້ວານນີ້ໃຫ້ເພິ່ນມາໄຖໃຫ້ ວ່າມື້ນີ້ຊິລົງມາຫວ່ານ ຫວ່ານແລ້ວຊິຄາດ ຄາດເຕັງເລີຍວ່າ. ມື້ຄືນຝົນຕົກໃສ່ພີ່ນ້ອງເອີຍ. ຈັກເທວະດາເປັນໃຈ ຫຼືເທວະດາບໍ່ເປັນໃຈເນາະ. ເຈັບມັບເລີຍບາດນີ້. ຈ້າງເຂົາໄຖໃຫ້ວານນີ້ ວ່າມື້ນີ້ຊິລົງມາຫວ່ານ ແລ້ວກໍຊິຄາດໃສ່ເລີຍ. ມື້ຄືນນີ້ຝົນທຶນລົງມາ ປາດເອີຍ ກໍເລີຍເຈັບມັບອີກຄືເກົ່າ. ມັນກໍຊິໄດ້ອັນໄຖເອງອີກແລ້ວ ອັນນີ້ເນາະ. ຈ້າງແລ້ວຍັງບໍ່ພໍຢູ່ ຊິໄດ້ຊື້ນ້ຳມັນມາ ນ້ຳມັນກໍນ້ຳມັນແພງ ກໍເລີຍວ່າຈ້າງໃຫ້ແລ້ວລອບດຽວ. ວັນນີ້ເຈັບອີກແລ້ວ ໂອ້ຍ ນະ. ກໍຍັງດີເທົ່າວ່າທັງເຮືອນທັງຊານເຮົາເນາະ ເທວະດາຮັກສາບໍ່ເປັນຫຍັງ ແຕ່ຄອບຄົວອື່ນນະ ໂອ້ຍ ພີ່ນ້ອງເອີຍ ໝຸ່ນເບິດ. ວ່າຊິແລ້ວມານີ້ ວ່າຊິໄດ້ມານີ້ ບໍ່ແລ້ວມານີ້ ຖືວ່າບໍ່ແລ້ວ ວ່າຊິຫວ່ານ ຖືວ່າບໍ່ໄດ້ຫວ່ານມານີ້ ເຈັບແຫຼະ ມີແຕ່ລໍໃຫ້ເພິ່ນແຫ້ງອີກຈັກໜ້ອຍ ລົດນ້ອຍຈັ່ງຊິລົງໄດ້ເນາະ ເພາະວ່າຖ້າລົງໄປນີ້ມັນກໍໂລມ ລົດໃຫຍ່ເພິ່ນໄຖເລິກ. ແລ້ວພີ່ນ້ອງເອີຍ ຕື່ນເຊົ້າມາກະ ໂອ້ຍ ນຳເຮືອນນຳຊານ ນຳບ້ານນຳເມືອງກະວຸ່ນວາຍກັນຢູ່ ເພາະວ່າບາງຄອບຄົວເພິ່ນກະຫຼັງຄາເປີດທະເລີກໄປຫຼາຍ ຫຼາຍຫຼັງຄາ ຫຼາຍຄອບຄົວມື້ນີ້ ລາງເຈົ້າກໍເປັນເລົ້າ ເປັນຫຼາຍສິ່ງຫຼາຍຢ່າງເນາະ. ທາງຄອບຄົວເຮົາກໍມີແຕ່ໝາກມ່ວງຫຼົ່ນ ນ້ອງເອີຍ ເຄື່ອງຂອງເສຍຫາຍເລັກນ້ອຍເນາະ. ໂອເຄ ນີ້ໂດຍສະເພາະເຮືອນຫຼັງນີ້ ກຸດກຸ້ມລຸ່ມ ເປີດຫຼັງຄາໄປເລີຍຫຼັງນີ້ ຢູ່ທາງບ້ານໃຕ້ເດີນີ້ ບ້ານໃຕ້ເຮືອນໄປ ແຖວໆອັນນີ້ແຫຼະ ໄປເບິດເລີຍ ເປີດໄປເລີຍ. ເອົາຫຼັງຄາໄປເລີຍ ຫຼັງນີ້ ແຕ່ວ່າແຖວໃກ້ໆຄຽງນີ້ກະບໍ່ໄດ້ເປັນຫຍັງ ບໍ່ເສຍຫາຍ ມາເອົາຫຼັງດຽວນີ້ ນີ້ ມັນມີຫຍັງກໍບໍ່ຮູ້ເນາະ ນີ້ຈົນວ່ານອກ ເຮືອນແຖວນີ້ກໍນອກຢູ່ນີ້ ກໍບໍ່ເປັນຫຍັງ ແຕ່ມາຍົກເອົາຫຼັງດຽວນີ້ ປາດເຕີ ຜົນງານພີ່ນ້ອງເອີຍ ພາຍຸມື້ຄືນນີ້ ຫຼັງຄາເພິ່ນມາຕົກຢູ່ພີ້ ເບິ່ງມາຕົກຢູ່ນີ້ ແຕ່ມັນເປັນເຮືອນຫຼັງໃດ ກໍມາໄດ້ຈັ່ງໃດເນາະ. ສາຍໄຟຂາດບໍ່? ໂອ້ ເຮືອນຫຼັງນັ້ນເນາະ ໂອ້ ເຮືອນຫຼັງນະ ອ້າ ຄືເປີດມາຈັ່ງຊີ້. ທ່ານຄົນເອົາມາກອງໄວ້ເນາະ. ມັນກໍບັງເອີນເນາະ ບັກໄກ່ນີ້ ມັນຫາມມານະ ມັນຫາມມາລົງຊ່ອງວ່າງພໍດີບໍ່ນີ້? ໃຫ້ເທົ່າວ່າບໍ່ໄດ້ທັບຫຍັງເນາະ ຫາມຂ້າມມາແລ້ວກໍມາຖິ້ມລົງຊ່ອງວ່າງນີ້ເລີຍນີ້. ປາດເຕີ ບໍ່ຕ້ອງປຸກໂລດສາຍໄຟ ມັນຂາດ ຂາດເຮືອນຈັກເຮືອນ ແລ້ວກໍເຮືອນທ່ອນກໍຂາດນີ້ ເຮືອນລາວໄປຖອນມາກໍ ທໍ່ອັນມາລົງອັນຊ່ອງວ່າງໂຕນີ້ເນາະ. ລົງວາງທາງນີ້ ກັບທາງຫົວພຸ້ນເດ້ ທາງຫົວກໍລົງບໍ່ພຸ້ນກະ ຜູ້ທາງຫົວ ທາງຫົວໄມ້ອັນນີ້ ສັງກະສີກໍຢູ່ຫຼັງຄາກັບພີ້. ອັນນີ້ເຮືອນໃຜນີ້ ໂຕລົງນີ້ນະ? ເຮືອນອີ່ວັນເນາະ. ເຮືອນສາວັນເພິ່ນຄົນບໍ່ໄດ້ຢູ່. ປາດເຕີ ບຶບເລີຍເຮ ມາຖິ້ມລົງຊ່ອງວ່າງນີ້ ເບິດດ້ານໜຶ່ງ ເບິດງຶດຢູ່ນີ້ກໍ ວ່າ ຖິ້ມຢູ່ນີ້ຫວາ ເບິ່ງນີ້ ພາຍຸເອົາມາ ຄຳຄົນນີ້ກໍຫາມມາພຸ້ນເດ້ນີ້ນະ ຈັ່ງໄດ້ ອັນນີ້ລົດປີນມາໄກເຕີບ. ພີ່ນ້ອງເບິ່ງນີ້ ຫາມມາແຕ່ພາກນັ້ນມາຕົກຢູ່ພີ້ ເຮືອນຫຼັງນີ້ບໍ່ເປັນຫຍັງ ຫາມຂ້າມມາ ຂ້າມເຮືອນຫຼັງນີ້ມາ ມາຖິ້ມຢູ່ນີ້. ໂອ້ ແລະ ອັນນີ້ຫຼັງເລົ້າລາວປີນມາ ອັນນີ້ມາຮ່ອມນີ້ເລີຍນີ້ເນາະ. ເຮືອນຫຼັງນັ້ນກໍປີນມາກໍໄປຕົກຮ່ອມນັ້ນ ກໍໃຄແຕ່ວ່າບໍ່ໄດ້ຖືກເຮືອນໃຜ. ເອົ້າ ເຂົ້າປຽກເບິດແລ້ວເນາະ ປຽກນີ້ແຫຼະ ຕາຍ ຝົນຫ້ວຍ ຝົນຫ້ວຍບໍ່ ມັນມານີ້ ຝົນຫ້ວຍເດ້ ພາກັນອອກມາປົກບາດ. ຍັງບໍ່ໄດ້ຫຼາຍດອກ ປິວເບິດເລີຍ ທາງເລົ້າລາວ. ໝູນທໍ່ໃສ່ສອບແມ່ນບໍ່? ເອີ ທໍ່ໃສ່ກະສອບ ໃສ່ສອບມ້ຽນ ເປີດອອກໄປເລີຍ. ໂອ້ຍ ແບບນີ້ເລີຍ ນີ້ ມາທາງທົ່ງນາ ອຸ້ມເລີຍໄດ໋. ເອີ ອຸ້ມເຂົ້າໄປນີ້ເນາະ. ເອີ ອຸ້ມເຂົ້າມາພີ້ເລີຍ. ແຕ່ວ່າບໍ່ໄດ້ຖືກຫຍັງ. ຕາມພີ້ ຫຼັກໄຟຟ້າ ຫຼັກໄຟຟ້າໄປຕົກລົງນີ້ບາດນີ້ ຕາມຫຼັກໄຟຟ້າ. ໂອ້ຍເນາະ ພາຍຸເສຍຫາຍ ໂພດວ່າ ຄຸ້ມກາງຄຸ້ມວັດນີ້ຫຼັງເລົ້າໄປ ຄຸ້ມໃຕ້ພຸ້ນບັດຫຼັງຄາເຮືອນ. ມືດອີກເດ້ນີ້ເນາະ ຢ້ານເດ້ ຄືຍັງມືດຢູ່ເດ້ນີ້.